ໂດຍ ໂດຍ. ເອົາ ໂອ້ ເພິ່ນກໍເນາະ ໂຕນເພິ່ນ ໂດຍ ພໍ່ແມ່ພີ່ນ້ອງ ໂດຍ ໂດຍ. ຂໍອວຍພອນ ສຸຂີສຸຂັງສຸຂະພະລັງ ນັບນີ້ຕໍ່ໄປ ຜູ້ໃຫຍ່ໃຈບຸນເຮົາ ໃຫ້ມີໂຊກມີລາບ ໃຫ້ຢູ່ດີມີແຮງ ໃຫ້ກ້າປານລົມ ໃຫ້ຄົມປານດາບ ປາບແພ້ສັດຕູ ຜີຢ່າຊົນ ຄົນຢ່າຕ້ອງ ຕ້ອງຢ່າໄຫຼເລີຍນະ ຂໍໃຫ້ໝັ້ນໃຫ້ຍືນ ໃຫ້ລ່ຳໃຫ້ລວຍນະ ສາ ທຸ ສາທຸ. ລູກຫຼານຈະກັບ ຂໍໃຫ້ລູກຫຼານກັບໃຫ້ມັນປອດໄພ ໄປມັນຮອດ ສອດມັນເຖິງ ໃຫ້ປອດໄພ ຮອດຈຸດທີ່ໝາຍ ຮອດບ້ານຮອດເຮືອນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍນີ້ ສາທຸ ສາທຸ. ໂດຍ ພໍ່ແມ່ພີ່ນ້ອງ ກາບສະບາຍດີ ສະຫວັດດີເດີເນາະ ພໍ່ແມ່ພີ່ນ້ອງ ກະຕ້ອນຮັບພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເຂົ້າສູ່ຊ່ອງຂອງກູຄິວ ອີກເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍເນາະ. ຕອນນີ້ເຮົາມາຢູ່ທີ່ບ້ານໂຮມຈະເລີນ ເມືອງນາແລ ແຂວງຫຼວງນ້ຳທາ ພໍ່ແມ່ພີ່ນ້ອງເອີຍເນາະ. ກະເຮືອນຫຼັງນ້ອຍໆ ທີ່ພໍ່ແມ່ພີ່ນ້ອງເຫັນຢູ່ນີ້ ເປັນເຮືອນຂອງອີ່ພໍ່ທ່ານໜຶ່ງເນາະ ທີ່ທາງຊາວບ້ານເພິ່ນພາມາເບິ່ງເນາະ ວ່າເພິ່ນຄ່ອນຂ້າງທີ່ລຳບາກເນາະ ເຖົ້າແກ່ຊະລາແລ້ວ ບໍ່ມີເຊິ່ງລູກ ບໍ່ມີເຊິ່ງຫຼານ ພີ່ນ້ອງເນາະ. ອັນນີ້ຄືເຮືອນເພິ່ນແຫຼະພີ່ນ້ອງ ກະນ້ອຍໆ ຈັ່ງຊີ້ເນາະພີ່ນ້ອງ ປະມານ 3 ແມັດຄູນ 3 ແມັດຊື່ໆເນາະ. ມຸງສັງກະສີ ບາງບ່ອນກໍຕາບ ເອົາໄມ້ແປ້ນຕາບ ບາງບ່ອນກໍເອົາສັງກະສີຕາບເນາະ. ຝັ່ງນີ້ເຮັດສວນເຮັດຫຍັງຢູ່ນີ້ເນາະ. ແລ້ວກໍມີໄມ້ແປ້ນເຂົ້າມາ ເປັນໄມ້ແປ້ນເກົ່າ ຫຼັງຄາກໍນີ້ແຫຼະ ຕາບນີ້ ຕາບນີ້ຕາບຫັ້ນ ພໍເປັນບ່ອນຮົ່ມບ່ອນນອນເນາະ ຄູຄິວເນາະ. ໂດຍ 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 ໂດຍ. ເຮົາສັງເກດເຫັນໄມ້ຂາວທາງເທິງນະ ຄູຄິວ ມັນຈະເປັນໄມ້ແບບໄມ້ຈິງຫັ້ນນະ ຫຼືວ່າບາງບ່ອນກໍເປັນໄມ້ໄຜ່ທີ່ເພິ່ນມາໃສ່. ໂດຍ ໂດຍ ໂຕທາງເທິງແມ່ນບໍ່? ໂດຍ. ເນາະ ເອື້ອຍ ຕະກີ້ເອື້ອຍບອກວ່າ ອັນສັງກະສີຫຍັງຕ່າງໆ ແມ່ນຊາວບ້ານເພິ່ນມາແປງໃຫ້ຫວາ? ອໍ ໂດຍ ໂດຍ ສະບາຍດີເນາະເອື້ອຍເນາະ. ເອື້ອຍເພິ່ນນຳມາພີ່ນ້ອງເອີຍ ເພິ່ນແນະນຳພວກເຮົາມາ. ນີ້ອີ່ພໍ່ເພິ່ນນັ່ງຢູ່ຫັ້ນ ບໍ່ລີ. ໂອ້ ສັງກະສີແມ່ນຂອງຊາວບ້ານໃຫ້ອະ? ຂອງຊາວບ້ານໃຫ້ ເປັນອັນເກົ່າຂອງໂຮງຮຽນ ຕາມທີ່ເອື້ອຍເພິ່ນບອກ. ໂດຍ ໂດຍ. ແລ້ວກໍບ້ານນີ້ກໍເປັນ ມີແຕ່ຄອບຄົວດຽວນີ້ເນາະ ທີ່ລຳບາກແທ້ໆເນາະ. ໂດຍ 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 ໂດຍ. ກໍກັບເຮືອນຫຼັງໜ້າເຮືອນ. ຫຼັງຜູ້ຍິງຫັ້ນເນາະ. ໂດຍ ໂດຍ ໂດຍ. ໂອເຄ ໄປ ເຮົາໄປລົມເພິ່ນເນາະ. ໂດຍ ອີ່ພໍ່ເພິ່ນ. ສະບາຍດີ ສະບາຍດີພໍ່. ໂດຍ ໂດຍ. ນີ້ບ້ານພີ່ນ້ອງເນາະ ໜ່ວຍ 1 ເຮືອນເລກທີ 8 ພີ່ນ້ອງ ບ້ານໂຮມຈະເລີນເລີຍເນາະ. ອໍ ປ້າຍໃໝ່ ປ້າຍໃໝ່ໆເລີຍນີ້ ແຂວງຫຼວງນ້ຳທາ ເມືອງນາແລ ບ້ານນາໂຮມຈະເລີນ ໜ່ວຍ 1. ອັນໝົດຢູ່ນີ້ນີ້ເຫັນແຕ່ປ້າຍເນາະ ໄໝເນາະພໍ່ເນາະ. ຄົນກໍຜູ້ເກົ່າເນາະ ຄົນກໍຜູ້ເກົ່າ. ໂອ້ ໂດຍ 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 ບໍ່ເປັນຫຍັງ. ສະບາຍດີເນາະພໍ່ເນາະ. ສະບາຍດີ. ໂດຍ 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 ພວກລູກພວກຫຼານເປັນຢູທູບເບີເດີພໍ່ເດີ. ເຈົ້າ ເຈົ້າ. ເປັນຢູທູບເບີມາເບິ່ງອີ່ພໍ່ນັ້ນແຫຼະ ພໍດີອັນເອື້ອຍເພິ່ນແນະນຳມາວ່າ ອີ່ພໍ່ຢູ່ກິນກໍລຳບາກ ຢູ່ບ້ານເຮົາຫັ້ນເດ້ ກໍເລີຍຢາກມາເປັນກຳລັງແຮງໃຈໃຫ້. ເຈົ້າ. ເນາະ ກ່ອນອື່ນກໍທັກທາຍສະບາຍດີ ຮູ້ຈັກກັນກັນ. ໂອ້ ອີ່ພໍ່ຊື່ຫຍັງເນາະ? ພໍ່ຊື່ໜໍ່ແກ້ວ. ພໍ່ໜໍ່ແກ້ວເນາະ. ເຈົ້າ ເຈົ້າ. ໜໍ່ແກ້ວ ໜໍ່ແກ້ວ. ອໍ ອາຍຸອານາມອີ່ພໍ່ໄດ້ຈັກປີແລ້ວ? ອາຍຸໄດ້ 74 ປີ. 74 ກໍຖືວ່າສູງເຕີບເນາະ ເບົາລີເນາະ. ແມ່ນ ສຳລັບຢູ່ບ້ານນອກບ້ານນາເຮົາຈັ່ງຊີ້. ແຕ່ວ່າໜ້າຕາພໍ່ເພິ່ນກໍຍັງໜຸ່ມ ຍັງໜຸ່ມຢູ່ເນາະ. ເຮັດວຽກກໍບໍ່ໄດ້ແລ້ວ ແຕ່ກິນໄດ້ນະ ບໍ່ຕິດຕາຍອັນນັ້ນນະເນາະ. ຕາຍມັນຕາຍຊາ ເດັກນ້ອຍ ນ້ອງໜຸ່ມເຂົາກໍຕາຍໝົດ. ຢູ່ເຮັດຫຍັງ ຢູ່ທຸກຢູ່ຍາກນີ້ເນາະ. ອໍ ຄອຍຢູ່ກ່ອນ ເບິ່ງບ້ານເບິ່ງເມືອງພໍ່ເອີຍ. ບໍ່ຕາຍຍັງບໍ່ມີໝູ່ ບໍ່ມີຄູ່ ບໍ່ມີລູກ ບໍ່ມີຫຼານ ຄັນມີກໍຕາຍ. ໂອ້ ໂດຍ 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 ໂດຍ. ອັນນັ້ນ ໂດຍ ລູກບໍ່ມີຫຼານນີ້ ເຈັດ ຕາຍ. ເໝືອນວ່າແຫຼະ ແຕ່ວ່າມາປົວແມ່ເຖົ້າ 14 ປີເນາະ ກໍມັນທຸກແລ້ວ ທຸກແລ້ວນີ້. ອໍ ອີ່ແມ່ນີ້ຫວາ ເພິ່ນບໍ່ສະບາຍ. ບໍ່ສະບາຍ ມື້ຜ່າຕັດ ຜ່າຕັດມາກໍມັນເຈັບ. ໂອ້ ປົວໄດ້ 14 ປີ ເມຍນີ້ລະ. ອໍ 14 ປີ. ປົວກັນນະຮອດ 14 ປີພຸ້ນນະ. ເຈົ້າ. ປ້າ ຂອດໝົດ ດຽວນີ້ບໍ່ມີຫຍັງແລ້ວ ບໍ່ມີຫຍັງແລ້ວ ເຫຼືອແຕ່ໂຕຈ້ອນນີ້ແຫຼະ. ຢູ່ນຳລູກນຳຫຼານນີ້ແຫຼະ ທຸກມື້ນີ້ນີ້ ຫຼານນີ້ແຫຼະ. ອໍ ເປັນຜູ້ເບິ່ງຜູ້ແຍງນະ. ໂດຍ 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 ຊາວບ້ານເພິ່ນເບິ່ງແຍງເນາະ. ເຈົ້າ ຊາວບ້ານເບິ່ງແຍງ ສັງກະສີອັນນີ້ກໍແມ່ນຊາວບ້ານເພິ່ນໃຫ້. ອັນນີ້ມັນຂອງ ບໍ່ແມ່ນຂອງໂຕ ຂອງສ່ວນລວມ. ອັນນີ້ຂອງຊາວບ້ານ. ຊາວບ້ານເພິ່ນເອົາໃຫ້. ໂດຍ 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 ໂດຍ. ກໍຢູ່ໃນນີ້ແຫຼະ. ຊັ້ນອີ່ພໍ່ກັບອີ່ແມ່ບໍ່ມີລູກເຕົ້າເຂົ້າຈີນຳກັນນະ ດຽວນີ້ ຜູ້ມາລ້ຽງຜູ້ມາເກືອແດ່ ບໍ່ມີ ສະມາແຫຼະ ເປັນກ້ອນເບົາ ເປັນກ້ອນເບົາເນາະ ແລ້ວກໍຜ່າຕັດກ້ອນເບົາຢູ່ແຂວງ ໂດຍ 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 ເສຍ 4 ລ້ານປາຍ ອັນນັ້ນນະ ບໍ່ມີນະໂຍບາຍເທື່ອ ຂ້ອຍກໍ ໂອ້ ຈຳເປັນແລ້ວ ກໍໄດ້ເສຍ ເສຍກໍຂາຍເຄາະຂອດໝົດລະ ໃຊ້ມາຢູ່ກໍລະເຈັບຢູ່ ປົວກໍຕຶກ ກໍບໍ່ດີ ສຸດທ້າຍກໍຕາຍ ລູກກໍບໍ່ມີເນາະ ໂດຍ ເພິ່ນກໍເສຍໄປແລ້ວ ເພິ່ນເສຍໄປດົນແລ້ວບໍ່ພໍ່? ໄດ້ 4 ປີ 5 ປີແລ້ວ ໂດຍ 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 4-5 ປີແລ້ວເນາະ ຫຼັງຈາກນັ້ນມາກໍອີ່ພໍ່ກໍຢູ່ຄົນດຽວ ຢູ່ຄົນດຽວ ອໍ ໆໆ ຢູ່ຄົນດຽວ ໄປຈ້າງ ໄປຢູ່ເມືອງຢູ່ແຂວງພຸ້ນ ໄດ້ປີໜຶ່ງ ໄປເຮັດໄດ້ກໍບໍ່ໄດ້ ໄປຕັດແຕ່ຫຍ້າ ບໍ່ໄຫວລະ ຄືນມາ ດິນເຮົາເນາະ ອໍ ໄປເຫັນສຽງ ແຕ່ ບໍ່ຊັ້ນ ນີ້ ເຮົາອະທິບາຍ ອະທິບາຍອັນໂຕນີ້ມັນ ອັນເຮືອນນີ້ມັນຊາວບ້ານຊາວເມືອງເຮັດ ໂດຍ ໂດຍ ເຮັດມັນເອົາແລ້ວນີ້ນະ ມັນເຮັດບໍ່ສ້າງ ເຖົ້າແກ່ແລ້ວເຮັດບໍ່ໄດ້ ເຖົ້າແກ່ແລ້ວມັນເຮັດບໍ່ສ້າງ ນີ້ ນີ້ຊາວບ້ານເຮັດ ສັງກະສີແມ່ນອັນນັ້ນບ້ານເມືອງ ໂດຍ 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 ເປັນຈັ່ງນັ້ນ ໂດຍ ຄວາມທຸກຂອງມັນເປັນຈັ່ງນີ້ແຫຼະ ມັນເປັນເຂົ້າປາອາຫານຈັ່ງຊີ້ເດ້ ປາອາຫານການກິນນີ້ ໂດຍ ອາຫານການກິນຈັ່ງຊີ້ ມັນກໍຫາກຸມຕົນເອງຢູ່ໃນນຳພີ່ນຳນ້ອງ ນຳລູກນຳຫຼານ ຢູ່ໃນພວກເຮົາຢູ່ ມັນມີລູກ ມີຫຼານ ອັນນີ້ມັນພີ່ນ້ອງທາງເມຍລາວ ໂດຍ ຕົວນີ້ນະ ໂດຍ ອໍ ໂດຍ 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 ຂອບໃຈຫຼາຍໆເດີ ເປັນເຂົ້າເປັນຫຍັງແຕ່ລະມື້ນີ້ແມ່ນ ຜູ້ນີ້ກໍແມ່ນລູກ ແມ່ນລູກເອື້ອຍຂອງເມຍ ອໍ ລູກເອື້ອຍຂອງເມຍ ແຕ່ຜູ້ນີ້ນີ້ແມ່ນສ່ຽວ ອັນນີ້ນີ້ ໂດຍ ໂດຍ ແລ້ວເປັນອັນເຂົ້າເປັນຫຍັງນີ້ ສ່ວນຫຼາຍນີ້ເຮົາໄດ້ມາແບບໃດບໍ່ ຫຼືວ່າມີຄົນຊາວບ້ານມາໃຫ້ ຫຼືວ່າເຮົາໄປຊ່ວຍວຽກເພິ່ນ? ຊ່ວຍວຽກໄປຮູດເຂົ້ານີ້ນະ ເຂົາກໍເອົາໃຫ້ເອົາກິນເນາະ ເອົາໃຫ້ມື້ໃດມື້ໂກງໜຶ່ງບໍ່ນະ ກໍໄປແຕ່ລະປີແຕ່ລະເທື່ອນີ້ ບັດນີ້ຢູ່ໄລຍະນີ້ກໍ ໂອ້ ຈຳເປັນແລ້ວ ເອົາໄປຊອກແຄບຊອກຕຽງອັນນີ້ນະ ໄປຂາຍ ເຂົາໃຫ້ຊື້ ອໍ ຄັນບໍ່ມີແທ້ໆແລ້ວກໍໄປຂໍນຳລູກນຳຫຼານເຂົາ ເຂົາກໍເອົາໃຫ້ກິນ ໂດຍ ຈັ່ງນັ້ນແຫຼະ ກໍມີແຕ່ວ່າບ້ານໃກ້ເຮືອນຄຽງເພິ່ນມີວຽກມີຫຍັງກໍເພິ່ນກໍມາບອກເນາະ ແລ້ວກໍໄປຊ່ວຍເພິ່ນ ເພິ່ນກໍແບ່ງໃຫ້ກິນເນາະ ເຈົ້າ ເຈົ້າ ປະມານນັ້ນ ຖ້າວ່າເຮົາຊິເຮັດເປັນຂອງເຮົາກໍກຳລັງເຮົາມັນບໍ່ໄຫວແລ້ວເນາະ ບໍ່ໄຫວແລ້ວ ບໍ່ໄຫວ 70 ກວ່າປີແລ້ວນີ້ ແມ່ນເນາະ ອີ່ພໍ່ແມ່ນຊົນເຜົ່າລື ຊົນເຜົ່າລາວນີ້ນະ ເຜົ່າລື ໃນຫຼານ ອໍ ໂດຍ ໂດຍ ບ້ານເກີດເມືອງນອນກໍຢູ່ນີ້ ແຕ່ກ່ອນເຂົາເອີ້ນວ່າບ້ານຫ້ວຍກາຍ ແຕ່ກ່ອນນະ ບ້ານຫ້ວຍກາຍ ບ້ານຫ້ວຍກາຍ ເປັນຄົນເກົ່າຄົນແກ່ຢູ່ນີ້ເນາະ ແລ້ວບັດນີ້ ໂດຍ ມາແລ້ວເປັນໂຮມຈະເລີນເນາະ ເອົາມາໂຮມກັນ ອໍ ບ້ານເຕົ້າໂຮມເນາະ ຫຼາຍໆບ້ານມາຢູ່ນຳກັນ ສາມສີ່ບ້ານມາຢູ່ນີ້ ກໍມີຫຼາຍຊົນເຜົ່າເດ້ເນາະ ເຜົ່າກຶມຸກໍມີແມ່ນນະ ມີແຕ່ເຜົ່າກຶມຸ ສ່ວນຫຼາຍພວກເຜົ່າກຶມຸ ເຜົ່າກຶມຸ ເຜົ່າລືເນາະ ເຜົ່າລືມີແຕ່ແນ່ສອງຄົນຫຼານນີ້ເນາະ ອໍ ມີແຕ່ສອງຜູ້ຫຼານນີ້ ໂດຍ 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 ຢູ່ນີ້ ອັນອີ່ພໍ່ຢູ່ນີ້ກໍແມ່ນດິນດອນອີ່ພໍ່ນີ້ຫາ ແມ່ນດິນທີ່ຢູ່ອີ່ພໍ່ນີ້ ດິນ ເຂົາແບ່ງໃຫ້ນີ້ນະ ເຂົາປັກຫຼັກເຂດໝົດລະ ໄທບ້ານເພິ່ນແບ່ງໃຫ້ເນາະ ແລ້ວເຫັນທາງຂ້າງເຮັດສວນອັນນີ້ ລ້ຽງໄກ່ ແມ່ນອີ່ພໍ່ລ້ຽງບໍ່? ໄກ່ກໍມີໂຕໜຶ່ງສອງໂຕ ໄກ່ກໍລ້ຽງ ກຽມເຮັດສວນນີ້ລະ ອັນນັ້ນແມ່ນອີ່ພໍ່ກຽມເຮັດສວນເນາະ ກຽມ ກຽມ ແຄມນ້ຳເນາະ ມີນ້ຳຫ້ວຍນ້ອຍໆໄຫຼຢູ່ຫັ້ນ ອໍ ເຮັດສວນ ແລ້ວອັນ ຄົວ ຂໍຖາມຄືນຕື່ມໜ້ອຍໜຶ່ງ ອັນຕອນແມ່ເຖົ້າຍັງຢູ່ນີ້ ເຮົາຢູ່ເຮືອນບ່ອນນີ້ ຫຼືວ່າຢູ່ບ່ອນໃດ? ກໍບ່ອນນີ້ ບ່ອນນີ້ເນາະ ບ່ອນນີ້ ອໍ ແລ້ວເຮືອນນີ້ເປັນແບບນີ້ຕັ້ງແຕ່ນັ້ນມາ ບໍ່ ຍັງແມ່ເຖົ້າຍັງຢູ່ ແລ້ວກໍເຮືອນດຽວ ເພາະເຮືອນສູງເນາະ ແຕ່ວ່າບໍ່ແມ່ນເຮືອນອັນນັ້ນແຫຼະ ເຮືອນແປ້ນເຮືອນຫຍັງແຫຼະ ເຮືອນແປ້ນສູງ ແປ້ນນະ ແຕ່ວ່າເຮັດ ຮູບຮ່າງເປັນຈັ່ງນີ້ ແຕ່ມຸງຝາ ມຸງຫຍ້າ ໂດຍ ຕອນນັ້ນເນາະ ຕອນນີ້ລະມັນ ຕອນເຮົາວ່າເມື່ອກີ້ຫັ້ນ ແຕ່ເຮົາລະເອົາມັນເມືອງ ເອົາສັງສີມັນເມືອງຫັ້ນມຸງໃຫ້ ນີ້ນະ ກໍຄືແຕ່ກີ້ຫັ້ນເພິ່ນມຸງຫຍ້າເນາະ ເພິ່ນເອົາຫຍ້າມຸງຄູຄິວເນາະ ແລ້ວບັດນີ້ອັນບ້ານເມືອງເພິ່ນກໍສົງສານແຫຼະ ບ້ານເມືອງເພິ່ນກໍນີ້ໄປເອົາສັງກະສີເກົ່ານີ້ມາເນາະ ແລ້ວກໍມາມຸງມາແປງໃຫ້ ອັນນີ້ແມ່ນໄມ້ໂກມທີ່ເພິ່ນຕັດມາເລີຍຄູຄິວ ແມ່ນ ໂດຍ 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 ຕັດມາບໍ່ໄດ້ເລື່ອຍບໍ່ໄດ້ຫຍັງຫັ້ນນະ ບໍ່ເລື່ອຍ ຕັດເອົາໄມ້ ບໍ່ແມ່ນໄມ້ຫຼ່ຽມເນາະ ແມ່ນ ປົກກະຕິອັນນີ້ໃຊ້ຈັ່ງຊີ້ຕ້ອງເອົາໄມ້ຫຼ່ຽມເນາະ ແມ່ນ ຕອນໂນ້ນທີ່ມັນເປັນເຮືອນສູງ ແບບວ່າເປັນເຮືອນໄມ້ຫັ້ນເດ້ ໂດຍ ວ່າມຸງດ້ວຍໄມ້ຟາກ ເຂົາຈະວ່າແນວນີ້ ແຕ່ວ່າບັດນີ້ ສະເພາະອັນເຮືອນຂອງອັນອີ່ພໍ່ໂທນີ້ນີ້ ຄັນມັນຍຸບ ເຮົາເລີຍບັງຄັບໃຫ້ມັນປຸກຂຶ້ນ ຕອນນັ້ນມັນເຮົາເຮັດ ຕອນນີ້ກໍມັນເຮົານຳພາບ້ານເມືອງເຮັດແນວນີ້ນະ ໂຕອັນເຮືອນມັນຢູ່ໃນນີ້ກໍເຮົາກໍມັນນຳພາບ້ານເມືອງເຮັດ ມັນຈຶ່ງຢູ່ເທົ່າມື້ນີ້ຫັ້ນແຫຼະ. ໂດຍ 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 ໂດຍ. ອໍ ຜູ້ເຖົ້າເພິ່ນພາແປງເນາະ. ຖ້າບ້ານເມືອງເພິ່ນບໍ່ແປງໃຫ້ກໍບໍ່ມີບ່ອນຢູ່ເດ້ເນາະ. ເອີ ບໍ່ມີບ່ອນຢູ່. ນັ້ນແຫຼະ. ອໍ ເພາະວ່າກຳລັງວັງຊາເຮົາກໍເຮັດບໍ່ໄດ້ແລ້ວ. ເຮັດບໍ່ໄດ້ແລ້ວ. ໂດຍ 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 ໂດຍ. ກໍຖືວ່າເນາະ ເປັນຂ້ອຍເປັນຢູ່ ໄປຈ້າງຢູ່ພຸ້ນນີ້ ມານອນນີ້ມັນບໍ່ມີເດ້ ມັນປ່າ. ຈ້າງກໍບໍ່ໄດ້ເງິນ. ອ້ອມນຳແຜ່ນຢາງກັ້ງຢູ່ພຸ້ນ ມັນນອນ ເນາະ. ອໍ ນາຍບ້ານເພິ່ນເອີ້ນຊາວບ້ານມາລວມ ແລ້ວເອົາອັນສັງກະສີມັນນີ້ ຄວາມທຸກແຕ່ໂຮມຈະເລີນນີ້ມີສາມຫຼັງຄາ. ແລ້ວອັນ ໂດຍ ໂດຍ ໂດຍ. ຕົວນີ້ ຂໍຖາມຄືນ ອັນອີ່ພໍ່ກໍເປັນຄົນເກົ່າຄົນແກ່ຢູ່ນີ້ເນາະ. ແມ່ນ ປະເພດອັນດິນໄຮ່ດິນນາກໍມີ. ດິນໄຮ່ດິນນາກໍມີແນວນີ້ ດິນໄຮ່ນີ້ແຫຼະ ບໍ່ມີນາ. ນາບໍ່ມີເນາະ. ເອົາໄປເຮັດນາ. ມັນເປັນດອຍຕິ ມັນເປັນດອຍເນາະ. ມີກໍບໍ່ຮູ້ ບໍ່ມີກໍບໍ່ຮູ້. ແຕ່ກີ້ກ່ອນມັນເສິກສົງຄາມເນາະ ເປັນດັນສັດຕູ ແຕ່ໂດຍເສິກມັນເປັນບຸນບໍ່ຕາຍ. ກະເຂດນີ້ມັນເປັນດອຍເນາະ ເຮົາເຮັດນາບໍ່ໄດ້ເນາະ. ບໍ່ໄດ້ ມີແຕ່ດິນໄຮ່ເນາະ. ດິນໄຮ່ ອໍ ດິນໄຮ່ ບາງຄົນກໍບ່ອນໜຶ່ງ ບາງຄົນກໍບ່ອນໜຶ່ງ ເດັກຂອງພໍ່ກໍບ່ອນໜຶ່ງ. ອໍ ລາວເຮັດໄຮ່ແລ້ວບໍ່ໄດ້ແລ້ວ ເຂົາຢູ່ຫຼານລາວ. ດິນໄຮ່ນີ້ດຽວນີ້ຍັງມີຢູ່ເນາະ. ມີ ແຕ່ວ່າເອົາໃຫ້ລູກຫຼານເຂົາເຮັດ. ອໍ ແລ້ວກໍ ແຕ່ເຮົາເຮັດບໍ່ໄດ້ແລ້ວ. ເພິ່ນແບ່ງໃຫ້ກິນເດີເນາະ. ເອີ ເຂົາຊິແບ່ງກໍແບ່ງ ຊ່າງວ່າແຫຼະ. ມີແຕ່ດິນເນາະ ເຫື່ອແຮງກໍບໍ່ມີແລ້ວເນາະ. ເອີ ບໍ່ມີແລ້ວ. ອໍ ຊຸມື້ກໍແມ່ນເພິ່ນແບ່ງໃຫ້ກິນນີ້ແຫຼະ ອີ່ພໍ່ເຮັດບໍ່ໄດ້ແລ້ວນີ້. ໂດຍ ແມ່ນ ຊາວບ້ານຊາວເມືອງ ລູກຫຼານເອົາມາໃຫ້ກິນ ເວົ້າອີ່ຫຼີ. ເຂົາຢາກຖາມອັນນະ ພວກນ້ອງນະຢູ່ໃສມານີ້? ອໍ ລູກຫຼານແທ້ເປັນຄົນຢູ່ບໍ່ແກ້ວເນາະ. ຄົນຢູ່ບໍ່ແກ້ວ. ໂດຍ ຄູຄິວກໍເປັນຄົນບໍ່ແກ້ວ ອັນນີ້. ໂດຍໆ ຂອບໃຈຫຼາຍພໍ່ ຂອບໃຈຫຼາຍ. ກະນີ້ແຫຼະ ອັນດຽວນີ້ກໍທຳມະດາກໍຈຸລູກຈຸນ້ອງຈຸນຸ່ງກໍເປັນຊາວໄຮ່ຊາວນານີ້ແຫຼະ ເຮັດວຽກປົກກະຕິທົ່ວໄປ ແຕ່ວ່າຖ້າວ່າວ່າງວຽກກໍອອກຊ່ວຍເຫຼືອສັງຄົມແບບນີ້ແຫຼະ ອອກມາເບິ່ງວ່າຄອບຄົວໃດທີ່ວ່າທຸກຍາກ ພໍທີ່ເຮົາຈະຊ່ວຍອີ່ຫຍັງກັນໄດ້ກໍຊ່ວຍກັນໄປ. ແລ້ວກໍເກັບພາບຄລິບວິດີໂອນີ້ ຖ້າຫາກວ່າມີຜູ້ໃຫຍ່ໃຈບຸນເພິ່ນເຫັນຄລິບວິດີໂອນີ້ເນາະ ເພິ່ນຢາກຊ່ວຍອີ່ຫຍັງກໍໃຫ້ເຮົາເຂົ້າມາຕື່ມ ເຮົາກໍຍິນດີທີ່ຈະເຂົ້າມາເປັນສະພານບຸນໃຫ້ເພິ່ນ. ແຕ່ບໍ່ແມ່ນ ບໍ່ແມ່ນອັນລູກນ້ອງ ແຕ່ວ່າເພາະອັນນ່າໂຄງການບໍ່ແມ່ນນະ? ບໍ່ ບໍ່ແມ່ນ. ບໍ່ແມ່ນ. ໂດຍ ບໍ່ແມ່ນ. ເອີ ເຮົາ ແຕ່ອີ່ພໍ່ຢາກຖາມແດ່ ໃຫ້ຮູ້ ຢາກຮູ້ແດ່. ໂດຍ ໂດຍ. ເອີ ຢາກຮູ້ ແຕ່ສົມມຸດວ່າ ຢາກມີອັນນ່າໂຄງການເຂົາວ່າແມ່ນເຮັດຈັ່ງນັ້ນ ເຮົາ ອັນອີ່ພໍ່ຢາກຖາມແດ່ແມ່ນຫຍັງ? ໂດຍ ໂດຍ. ບໍ່ແມ່ນອັນໂຄງການເດີພໍ່ເດີ ເປັນຢູທູບເບີ ນະ. ອັນຜູ້ໃຫຍ່ໃຈບຸນເພິ່ນເຫັນຄລິບ ເພິ່ນຢາກຊ່ວຍ ເພິ່ນກໍບອກພວກລູກມາອີກ ຫັ້ນນະ. ເຮົາມາຈັ່ງຊີ້ ເຮົາກໍຊ່ວຍເພິ່ນເລັກໆນ້ອຍໆ ພໍໄດ້ ຢູ່ບໍ່ແກ້ວແລ້ວ ຢູ່ບ້ານໃດນັ້ນ? ຢູ່ຕ່າງບ້ານກັນ. ຕ່າງບ້ານ. ເພິ່ນວ່ານ້ອງນຸ່ງຢູ່ບ້ານປຸງລາດ ເມືອງຜາອຸດົມ ແຂວງບໍ່ແກ້ວ. ໂດຍ. ແລ້ວກໍທາງຄູດອຍກໍຢູ່ ຫົວໜ້າທີມ ຢູ່ຕ່າງບ້ານ ຢູ່ຕ່າງເມືອງອີກ ຢູ່ນ້ຳຍອນເນາະ. ນ້ຳຍອນ ນ້ຳຍອນ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ເອີ. ສ່ວນຄູຄິວເພິ່ນກໍຢູ່ບ້ານນ້ຳຍາວ ເມືອງຜາອຸດົມ ແຂວງບໍ່ແກ້ວ ແຕ່ວ່າເພິ່ນມາເອົາເມຍຢູ່ບ້ານສີນຸດົມ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ເພິ່ນມາເອົາເມຍຢູ່ນີ້. ໂອ້ ເບົາຫຼີຫູເລິກຫູຊັດເວີຍ. ຢູ່ແຕ່ບ້ານເນາະ ບ້ານຂ້ອຍຢູ່ນະ ແລ້ວຄັນເວົ້າແຕ່ລືມເລີຍພໍ່ນີ້ນະ. ເຖົ້າແກ່ແລ້ວນີ້. ໂດຍ ແມ່ນ. ໂດຍ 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 ໂດຍ. ລຳບາກເນາະພໍ່ເນາະ ຢູ່ນີ້ເນາະ ເພາະວ່າບໍ່ມີລູກມີຫຼານເບິ່ງແຍງເນາະ. ລູກເຕົ້າກໍ ໂອ້ ເພິ່ນບໍ່ມີເນາະ. ມັນບໍ່ຮອດວິບາກກຳເວນ ຄັນມັນຢາກຕາຍມັນກໍຕາຍງ່າຍເນາະ ແຕ່ບໍ່ຕາຍນະ. ຮັດຄໍບໍ່ ມັນກໍຫາຍໃຈບໍ່ໄດ້. ໂອ້ຍ ຕະຫຼົກເລີຍພໍ່ເນາະ. ແທງໂຕບໍ່ ບໍ່ເລືອດຊິອອກແນ່ ສ້າງໃຫ້ແນວໃດ ກໍຈະເປັນຢູ່ແນວນີ້ແຫຼະ. ເອີ ຢູ່ແນວນີ້ໄປແລ້ວ ເອີ ເພິ່ນມີວຽກມີການກໍຊ່ວຍເພິ່ນ. ເຈົ້າ ພັກລັດບໍ່ ໂຄງການບໍ່ ຜູ້ໃດກໍໃຈບຸນເນາະ. ກໍມາເຫັນ ໂດຍ ກໍມາໂຜດມາພາຍກໍດີໃຈເນາະ ນົບຍົກມືສຸດແຂນ ແປນມືສຸດສອກນີ້ແຫຼະເນາະ. ໂດຍ ໂດຍ ໂດຍ. ເພື່ອວ່າຄ້ຳຊູ ເສີມອັນອາຍຸນີ້ ເສີມຊີວິດນີ້ໄປຕໍ່ໄປເນາະລູກເນາະ. ໂດຍ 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 ໂດຍ. ພໍ່ລະຄິດແຕ່ນັ້ນດຽວນີ້ນະ. ດຽວນີ້ຖ້າວ່າອັນພວກລູກມາຖ່າຍຄລິບອີ່ພໍ່ໄປ ກໍຈະມີຊາວບ້ານເພິ່ນເຫັນ ບາງທີເພິ່ນໄດ້ກາຍໄປກາຍມາແຖວນີ້ ເພິ່ນກໍຊິມາຢ້ຽມມາຢາມອີ່ພໍ່ ເພິ່ນກໍຊິມາເບິ່ງມາແຍງອີ່ພໍ່ແດ່ນະ. ເຈົ້າ ເຈົ້າ. ອັນຫົວໜ້າໃຫຍ່ເດີ ສະມາແມ່ນໃຜ ກໍຢາກຮູ້. ເອົາ ອະທິບາຍໃຫ້ຟັງດູ. ພໍ່ກໍຢາກຮູ້. ມັນເປັນອັນນີ້ພໍ່ ສູ່ລູກສູ່ຫຼານຫັ້ນມາຖ່າຍຄລິບວິດີໂອແບບນີ້ເນາະ ລົງໄປໃນຢູທູບເນາະ ກະເຮົາກະບໍ່ ລູກຫຼານກະບໍ່ສາມາດບອກໄດ້ວ່າຈະຕ້ອງໄດ້ຊ່ວຍ 100% ຫັ້ນນະ. ມີແຕ່ວ່າລົງໄປປຶບ ຖ້າຫາກວ່າຜູ້ໃຫຍ່ໃຈບຸນເພິ່ນເຫັນຄລິບເນາະ ເພິ່ນເກີດວ່າ ໂອ້ ຢາກອີ່ຕົນເນາະ ອີ່ຕົນນີ້ພໍ ແລ້ວກໍສົ່ງເງິນມາ ຫຼືວ່າສົ່ງເປັນອັນໃດກໍດີ ມາຊ່ວຍເຫຼືອເປັນເສື້ອຜ້າ ເປັນມັນຫຍັງກໍດີ ເຮົາກໍຈະເຂົ້າມາຊ່ວຍ. ແຕ່ວ່າຖ້າບໍ່ມີກໍບໍ່ເປັນຫຍັງ ບໍ່ຕ້ອງເສຍໃຈເດີ. ມັນເປັນລັກສະນະນີ້ ເຮົາບໍ່ໄດ້ໄປບັງຄັບຜູ້ໃດ. ວ່າບໍ່ເປັນຫຍັງ. ໂດຍ ໂດຍ. ອັນນັ້ນນີ້ພໍ່ກໍບໍ່ສົນໃຈ ພໍ່ສົນໃຈແມ່ນໃຜແມ່ນຫົວໜ້າໃຫຍ່ນີ້ ຢາກຮູ້ ຢາກຮູ້ເພິ່ນເປັນເຖົ້າແກ່ໃຫຍ່ເຮົານີ້ເດ້. ບໍ່ມີເນາະ ຄູຄິວ. ໂດຍ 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 ໂດຍ. ແຕ່ຕອນນີ້ໄປເບິ່ງຄວາມທຸກຄວາມຍາກ ແລະຄວາມອັນນັ້ນຄົນເຖົ້າ. ວ່າໂຕນີ້ ພໍ່ ໂຕນີ້ມັນບໍ່ມີແບບວ່າຫົວໜ້ານີ້ ແບບວ່າເປັນອັນ ຖ້າເພິ່ນໃຈບຸນ ຜູ້ໃດຢາກເມດຕາອີ່ພໍ່ ຜູ້ໃດຢາກຊ່ວຍກໍເພິ່ນກໍມາຊ່ວຍ ຖ້າເພິ່ນບໍ່ຊ່ວຍກໍ ແລ້ວໄປ ນີ້ກໍແລ້ວໄປ. ໂດຍ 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 ມັນຈະເປັນລັກສະນະແບບນັ້ນຫັ້ນແຫຼະ. ດຽວອັນລູກຫຼານຂໍເຂົ້າໄປເບິ່ງໃນເຮືອນກໍໄດ້. ເຈົ້າ ເຈົ້າ ໂອ້ ໄດ້ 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 ໄດ້. ໂດຍ ໂດຍ ໂດຍ. ອະນຸຍາດເດີ. ສະບາຍ ສະບາຍ. ອະນຸຍາດເດີ. ເຂົ້າໄປເບິ່ງເລີຍ. ໄປ ຄູຄິວ. ໂດຍ ໂດຍ ໂດຍ. ເຂົ້າໄປ ເຂົ້າໄປ. ໂອ້ ເຮືອນເພິ່ນກໍແປນຂະໜາດ ຄູຄິວ. ສະອາດ ສະອາດ. ແມ່ນ. ແຕ່ວ່າເພິ່ນຢູ່ຄົນດຽວເດີພີ່ນ້ອງ ເຄື່ອງໃຊ້ເຄື່ອງສອຍກໍບໍ່ຄ່ອຍຫຼາຍ. ນີ້ ບ່ອນຫຼັບບ່ອນນອນເພິ່ນກໍເປັນຫ້າງເປັນຫ້າງ. ລາຍງານໃຫ້ເຖົ້າແກ່ເພິ່ນຊາເນາະ. ເພາະບ່ອນນອນກໍບ່ອນດຽວເນາະ ຄູຄິວເນາະ. ໂດຍ ໂດຍ ໂດຍ. ແລ້ວກໍອັນນີ້ເປັນບ່ອນດັງໄຟເນາະ. ບໍ່ຢ້ານ ດັງໄຟ. ໂອ້ ປ້າ ດັງໄຟນີ້ມັນຊິເອົາບໍ່ເນາະ? ເອົາ ເອົາ ແນ່ນອນເອົາ ມັນເປັນສັງກະສີເດ້. ແຕ່ກໍມັນບໍ່ມີເດ້ ບໍ່ມີບ່ອນແຍກເດ້ ເບົາລີ. ມັນເປັນບ່ອນໃສ່ນ້ຳໃສ່ຫຍັງເພິ່ນ. ໂດຍ ໂດຍ ໂດຍ. ໂອ້ ຖ້ວຍນີ້ ຖ້ວຍເປັນຄົກເປັນຫຍັງ ອາດຈະມືດແດ່ເດີພໍ່ແມ່ພີ່ນ້ອງ. ເປັນພາເຂົ້າພານ້ຳເພິ່ນກ່ອນນີ້ ອັນນີ້ແມ່ນອັນເຖົ້າເຂົ້າເພິ່ນ. ສ່ວນບ່ອນຫຼັບບ່ອນນອນມັນກໍນີ້ແຫຼະ ຕາມສະພາບພໍ່ແມ່ພີ່ນ້ອງ. ໂອ້ ພຸ້ນ ອັນນີ້ເປັນເຜົາໄຟຫັ້ນນະ ເວລາເຮົາດັງໄຟນີ້ ຄູຄິວ ມັນຈະມີເຜົາດຳໆ ອັນນີ້ມາຕົກໃສ່ນີ້. ອ້າວ ເບົາລີ. ໂດຍ. ເພິ່ນບໍ່ມີຜ້າເສື່ອກໍນີ້ ມີຫຍັງ ມີແຕ່ວ່ານ້ອຍໆ ແບບມັນເກົ່າແລ້ວ. ໂດຍ. ເຂົ້າສານກໍໜ້າຈະແມ່ນ ເຂົ້າສານ ໜ້າຈະເປັນເພິ່ນໄປຊ່ວຍຊາວບ້ານ ແລ້ວເພິ່ນແບ່ງໃຫ້ເນາະ. ແມ່ນໆໆ ເທົ່າທີ່ເພິ່ນບອກ. ໂອ້ ກໍລຳບາກເຕີບເນາະພໍ່ເນາະ. ເຈົ້າ ລຳບາກ. ໂດຍ ໂດຍ. ບໍ່ມີໃຜລຳບາກຄືພໍ່. ກໍຄືພວກລູກໄດ້ບອກອີ່ພໍ່ໄປຕັ້ງແຕ່ຕົ້ນຫັ້ນແຫຼະເດີ ວ່າພວກລູກມາກໍຄືພວກລູກຢາກມາເປັນກຳລັງແຮງໃຈໃຫ້ອີ່ພໍ່. ພໍດີ ເຈົ້າ ຖ້າມີຜູ້ໃຫຍ່ໃຈບຸນເພິ່ນເຫັນ ເພິ່ນເມດຕາປານີເນາະ ຫຼືວ່າຜູ້ທີ່ເພິ່ນເດີນໄປຕາມທາງນີ້ ເພິ່ນຫາກເມດຕາ ເພິ່ນເຫັນຄລິບນີ້ ເພິ່ນກໍຈັ່ງເຂົ້າມາຊ່ວຍເລັກນ້ອຍໆ ຊື້ເຂົ້າຊື້ນ້ຳບໍ ຊື້ເສື້ອຊື້ຜ້າໃຫ້ອີ່ພໍ່ຈັ່ງຊີ້ນະ. ແລ້ວມື້ນີ້ກໍພວກລູກໄດ້ມາເຫັນອີ່ພໍ່ແລ້ວ ພວກລູກກໍຊິໄດ້ຊົດຊ່ວຍອີ່ພໍ່ໄປຈັກເລັກຈັກນ້ອຍ. ເຈົ້າ ເຈົ້າ ເຈົ້າ. ເດີ ພໍ່ຊື້ເຜັດເກືອແປ້ງນົວໄປ ຄ້ຳຈູນເຈືອຈູນກັນໄປ. ໂດຍ ຊື້ແນວຢາກແນວກິນຫັ້ນແຫຼະ. ໂດຍ ໂດຍ ໂດຍ. ເດີ ໂດຍ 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 ໂດຍ. ເປັນຈັ່ງໃດກໍພໍ່ນີ້ຂໍໃຫ້ໄປລາຍງານໃຫ້ພໍ່ເຖົ້າຜູ້ໃຫຍ່ໃຈບຸນເດີເນາະ. ໂດຍ ໂດຍ ໂດຍ. ໂດຍ. ອັນເພິ່ນຫາກເບິ່ງຄລິບນີ້ດອກ ຖ້າຫາກເພິ່ນວ່າ ອີ່ພໍ່ຫັ້ນ ອັນຢູ່ຄົນດຽວ ເປັນຕາໜ້າສົງສານແທ້ ເພິ່ນກໍຊ່ວຍມາຫັ້ນນະ. ເຈົ້າ ກໍເອົາແຕ່ເພິ່ນພິຈາລະນາເອົາເນາະ. ເຈົ້າ ຜູ້ໃຫຍ່ໃຈບຸນເພິ່ນເບິ່ງຢູ່ກະ ຕ້ອງເບິ່ງແມ່ ເບົາລີ ເບິ່ງດີແທ້ເນາະ. ອ່ະ ພໍຈັ່ງຊັ້ນ ອັນນີ້ກະເງິນ 100,000 ກີບ ເອົາໃຫ້ອີ່ພໍ່ໄວ້ຊື້ເກືອແປ້ງນົວເດີພໍ່ເດີ. ເປັນເງິນຈາກຜູ້ໃຫຍ່ໃຈບຸນ ກໍຄືທາງແມ່ລິນເພິ່ນຢູ່ທາງສະວີເດັນ ໂດຍ ເພິ່ນຝາກໄວ້. ໂດຍ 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 ແຂງແຮງພໍ່ເອີຍ. ໂດຍ ກະອັນນີ້ກະເປັນເງິນຂອງຜູ້ໃຫຍ່ໃຈບຸນ ເຈົ້າ ກໍຄືທາງແມ່ໂຣສ ເພິ່ນຢູ່ທາງສະຫະລັດອາເມລິກາ. ເຈົ້າ ເພິ່ນຝາກມາໄວ້ນຳລູກນີ້ແຫຼະ ວ່າກໍລະນີທີ່ພົບພໍ້ຜູ້ທີ່ລຳບາກຂາດແຄນ ກະໃຫ້ຊ່ວຍກັນໄປຫັ້ນນະ. ມື້ນີ້ກະມາເຫັນກະຊິໄດ້ຊ່ວຍເຫຼືອ 100,000 ກີບເນີ ເອົາໄວ້ຊື້ແນວຢູ່ແນວກິນນະພໍ່ເນີ. ໂດຍ ໂດຍ. ເອົາ ໂອ້ ເພິ່ນກໍເນາະ ໂດຍ ໂດຍ ໂດຍ. ສູ້ໆ ພໍ່ ສູ້ໆ. ແບບອີ່ພໍ່ຍັງແຂງແຮງຢູ່ ອາຍຸຍັງຈະຍືນຍາວ ພໍ່ເອີຍ ເບິ່ງບ້ານເບິ່ງເມືອງ ໂດຍ ຫຼາຍປີຕໍ່ໄປເດີ ພວກລູກເປັນກຳລັງແຮງໃຈໃຫ້. ໂດຍ. ສູ້ຕໍ່ໄປ. ອັນນີ້ຂໍນຳລູກເນາະ ໂດຍ. ໄປລາຍງານພໍ່ເຖົ້າໃຈບຸນນັ້ນເນາະ ຊ່ວຍເຫຼືອແດ່. ຂໍສາທຸ ໂດຍ ຊ່ວຍແລ້ວກໍດີເນາະ. ໂດຍ ໂດຍ ໂດຍ. ຖ້າຫາກວ່າມີຜູ້ໃຫຍ່ໃຈບຸນຊ່ວຍມານີ້ ອີ່ພໍ່ຢາກໄດ້ຫຍັງບໍ່? ຢາກໃຫ້ເພິ່ນຊ່ວຍຫຍັງບໍ່ ດຽວນີ້ນະ? ສິ່ງທີ່ຕ້ອງການທີ່ສຸດນະ. ຕ້ອງການອັນອື່ນສ້າງວ່ານະ ຂໍໃຫ້ຊ່ວຍເງິນ ຕ້ອງການໃຫ້ພໍ່ຂ້ອຍຊື້ ຂໍພໍ່ຂ້ອຍແປງເອົາ. ອໍ. ຢາກໄດ້ເຮືອນນີ້ແຫຼະ. ໂດຍ ໂດຍ. ນີ້ແຫຼະ. ໂດຍ ໂດຍ ໂດຍ. ຢາກໄດ້ເຮືອນນ້ອຍຈັກຫຼັງພໍຢູ່ເນາະ. ເຈົ້າ. ດິນນີ້ແມ່ນດິນອີ່ພໍ່ແລ້ວເນາະ. ເອີ ດິນພໍ່. ມີແຕ່ວ່າມີໄມ້ ມີຕອກ ມີສັງກະສີ ມີຫຍັງມາເຮັດເຮືອນກະຢູ່ນີ້ເນາະ. ໂດຍ ເຮັດຢູ່ນີ້. ໂດຍ ໂດຍ. ໂດຍ ໂດຍ ໂດຍ. ດີໃຈບໍ່ພໍ່ ທີ່ວ່າມີຄົນມາຊ່ວຍເຫຼືອແບບນີ້ນະ? ໂອ້ ດີ. ດີໃຈເນາະ. ທີ່ຜ່ານມາເຄີຍມີບໍ່? ບໍ່ ບໍ່ມີ. ບໍ່ມີອະ. ອາດຈະເອົາຄົນແບບເອົາເງິນມາຊ່ວຍໃຫ້ຊື້ຢູ່ຊື້ກິນ ບໍ່ມີເນາະ. ມີແຕ່ຈຸເມືອງຈຸນັ້ນເຂົ້າມານີ້ກໍມີເຄື່ອງ ມີໂສ້ງ ມີເສື້ອ. ດີບໍ່ດີເຮົານຸ່ງບໍ່ໄດ້ຊ້ຳ ບໍ່ເອົານະ. ໂດຍ ໂດຍ ໂດຍ. ເປັນເສື້ອຜ້າພອນເພິ່ນມາແຈກເນາະ ບ່າວລີເນາະ. ໂດຍ. ບໍ່ຊັ້ນກໍໃຫ້ອີ່ພໍ່ແບບອວຍພອນໃຫ້ຜູ້ໃຫຍ່ໃຈບຸນທີ່ເພິ່ນເອົາເງິນໃຫ້ອີ່ພໍ່ໄດ້ ພໍ່ ອວຍພອນໃຫ້ເພິ່ນໄດ້. ເອີ ຂໍອວຍພອນ ສຸຂີສຸຂັງສຸຂະພະລັງ ນັບນີ້ຕໍ່ໄປ ເອີ ຜູ້ໃຫຍ່ໃຈບຸນເຮົາ ໃຫ້ມີໂຊກມີລາບ ໃຫ້ຢູ່ດີມີແຮງ ເອີ ໃຫ້ກ້າປານລົມ ໃຫ້ຄົມປານດາບ ປາບແພ້ສັດຕູ ຜີຢ່າຊົນ ຄົນຢ່າຕ້ອມ ຕ້ອງຢ່າໄຫຼເລີຍນະ. ຂໍໃຫ້ໝັ້ນໃຫ້ຍືນ ໃຫ້ລ່ຳໃຫ້ລວຍນະ. ສາທຸ ສາທຸ. ພໍ່ກໍເຊັ່ນດຽວກັນເດີ ຢູ່ນີ້ກະເປັນຮົ່ມໂພຮົ່ມໄຊໃຫ້ລູກຫຼານບ້ານເມືອງເຮົານີ້ແຫຼະ. ໂດຍ ຢູ່ອາຍຸໝັ້ນແກ່ນຍືນຍາວ ໂດຍ ເດີ ແຂງແຮງສຸຂະພາບ. ໂດຍ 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 ໂດຍ. ໂດຍ ກະມື້ນີ້ກໍຈຸລູກຈຸຫຼານໄດ້ເຂົ້າມາແລ້ວ ກໍມາໃຫ້ກຳລັງໃຈ ສູ້ໆຕໍ່ໄປ. ແນວໃດກະຢູ່ກັບລູກກັບຫຼານ ຢູ່ກັບບ້ານກັບເມືອງເພິ່ນນີ້ແຫຼະ. ຄອຍຢູ່ຄອຍກິນໄປເດີພໍ່ເດີ. ເຈົ້າ ເຈົ້າ. ມື້ໜ້າມື້ໃນ ຖ້າຫາກວ່າທາງທີມງານເຮົາໄດ້ມາທາງນີ້ ກໍຄອຍມາຢ້ຽມຢາມຕື່ມ. ໂດຍ ໂດຍ. ຖ້າຫາກວ່າມີບຸນເຮົາເນາະ ບຸນເຮົາມີຕໍ່ກັນ. ໂດຍ ໂດຍ. ອາດຈະມີຜູ້ໃຫຍ່ໃຈບຸນ ເພິ່ນຈະເຮັດຫໍເຮັດເຮືອນໃຫ້ ແລ້ວຈຸລູກຈຸຫຼານຈຶ່ງຈະເຂົ້າມາຕື່ມ. ແນວໃດກໍອວຍພອນໄຊໃຫ້ພໍ່ມີສຸຂະພາບແຂງແຮງເດີ. ໂດຍ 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 ໂດຍ. ເອົາ ບໍ່ຊັ້ນກໍເຮົາຈະໄດ້ກັບກ່ອນເນາະ. ໂອເຄ. ກັບກ່ອນເດີ ຈຸລູກຈຸຫຼານ ກັບກ່ອນເດີ. ຄັນລູກຫຼານຊິກັບ ຂໍໃຫ້ລູກຫຼານກັບໃຫ້ມັນປອດໄພ ໄປມັນຮອດ ສອດມັນເຖິງ ໃຫ້ປອດໄພ ຮອດຈຸດທີ່ໝາຍ ຮອດບ້ານຮອດເຮືອນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍນີ້. ສາທຸ ສາທຸ. ໂອເຄເນາະພໍ່ເນາະ. ເຈົ້າ ແລ້ວພົບກັນໃໝ່. ການທີ່ ໂດຍ ໂດຍ ເຮົາໄດ້ເຂົ້າໄປສອບຖາມກໍ ອູ້ ໜັກໜ່ວງເນາະ ຄູຄິວເນາະ. ໜັກ ໜັກ. ເພິ່ນຫັ້ນແບບຢູ່ຜູ້ດຽວແທ້ໆເລີຍ ພໍ່ແມ່ພີ່ນ້ອງ ແບບກະເຖົ້າແກ່ໄດ້ແລ້ວຫັ້ນນະ. ສາເຫດທີ່ເພິ່ນບໍ່ມີເວລາທີ່ຈະສ້າງເນື້ອສ້າງຕົວເນາະ ກໍຄືເມຍເພິ່ນປ່ວຍເນາະ. ແມ່ນ. ກໍຄືທາງແມ່ເຖົ້າເພິ່ນປ່ວຍ 14 ປີ ແມ່ນ ປົວກັນ ແມ່ນ ປົວກັນ 14 ປີເນາະ ແບບຊິຫາຍກໍບໍ່ຫາຍ ຊິດີກໍບໍ່ດີ. ເພິ່ນກໍພາກັນອີລຸງຕຸງນັງເນາະ. ແມ່ນໆ. ປົວກັນມານະ ໂອ້ 14 ປີນີ້ບໍ່ແມ່ນທຳມະດາ ຄູຄິວເນາະ. ແມ່ນໆ ແຕ່ກ່ອນ ແຕ່ກີ້ພໍ່ເພິ່ນກໍວ່າ ແຕ່ກ່ອນກໍພໍມີຢູ່ມີກິນຫັ້ນນະ. ໂດຍ. ຍ້ອນປົວກັນຫັ້ນແຫຼະ ຫອບໄປນີ້ຫອບໄປນັ້ນ ໄປເມືອງບໍ່ ໄປແຂວງບໍ່ ຈົນວ່າໝົດເນື້ອໝົດຕົວເນາະ. ໂດຍ ແມ່ນ. ປັດຈຸບັນກໍເລີຍບໍ່ເຫຼືອຫຍັງຫັ້ນນະພີ່ນ້ອງ. ແມ່ນ ແລ້ວກໍແມ່ເຖົ້າເນາະ ຫຼືວ່າເມຍຂອງເພິ່ນກໍໄດ້ເສຍໄປປະມານເກືອບໆ 5 ປີເນາະ. ໂດຍ. ເກືອບໆ 5 ປີແລ້ວນະ ຕອນນີ້ເພິ່ນກໍກຳລັງກໍໝົດແລ້ວນະ ພໍ່ແມ່ພີ່ນ້ອງ ແບບ ແມ່ນ ແຮງງານຫັ້ນນະ ຄົນເຮົາອາຍຸ 70 ປາຍປີເນາະ. 74 75 ແລ້ວ. ທີ່ມາເຮັດໄຮ່ເຮັດນາແບບຕອນໜຸ່ມໆ ກໍ ໂອ້ ເປັນໄປໄດ້ຍາກ ພໍ່ແມ່ພີ່ນ້ອງເອີຍ. ໂດຍ ໂດຍ. ຕອນນີ້ກໍມີແຕ່ ຖ້າຫາກວ່າຊາວບ້ານເນາະ ມີວຽກມີການ ເພິ່ນກໍໄປຈັບເລັກໆນ້ອຍໆ ແມ່ນ ຕ່າງຊ່ວຍເຫຼືອໄປເນາະ. ເຮັດເບົາເຮັດບາງພໍໄດ້ ພີ່ນ້ອງເອີຍ ເພິ່ນກໍຊ່ວຍເປັນອັນຢູ່ອັນຢາກຫັ້ນແຫຼະ ເປັນເຂົ້ານ້ຳສຳປາ ເປັນເສື້ອເປັນຜ້າ ບາງເທື່ອເພິ່ນມີເພິ່ນກໍຊ່ວຍ. ໂດຍ. ໂດຍ ກະຄັ້ງນີ້ກະທາງທີມງານເຮົາມາພົບມາເຫັນເນາະ. ໂດຍ ກະ ໂອ້ ໄປເບິ່ງຕົວຈິງກໍສະເທືອນໃຈ ພໍ່ແມ່ພີ່ນ້ອງ ກະບໍ່ຊ່າງຈະເຮັດອີ່ຫຍັງໄດ້ ກະມີແຕ່ໄດ້ເອົາເງິນຂອງຜູ້ໃຫຍ່ໃຈບຸນເນາະ ຊ່ວຍເຫຼືອໄປເບື້ອງຕົ້ນເນາະ. ໂດຍ ໂດຍ ໂດຍ. ກະທາງຊ່ອງຂອງບ່າວລີກະມີທາງແມ່ໂຣສເນາະ ຢູ່ທາງສະຫະລັດອາເມລິກາເນາະ ທີ່ເພິ່ນສົ່ງມາ ໂດຍ ເຮົາຊ່ວຍໄປ 100,000 ກີບເນາະ. ທາງຊ່ອງຂອງຄູຄິວກໍມີທາງແມ່ລິນເນາະ ຢູ່ທາງສະວີເດັນເນາະ ຊ່ວຍເພິ່ນໄປກ່ອນ 100,000 ກີບ. ກໍ ໂດຍ ແຕ່ກີ້ຫັ້ນຊຶ້ງໃຈຫຼາຍພີ່ນ້ອງ ຕອນທີ່ຢືມເງິນໃຫ້ເພິ່ນ ເພິ່ນກໍຮັບເອົາ ແລ້ວເພິ່ນກໍຂອບໃຈ ແລ້ວກໍພ້ອມກັບນ້ຳຕາໄຫຼຫັ້ນນະພີ່ນ້ອງ. ແມ່ນ ເພິ່ນກໍໜ້າຈະຊາບຊຶ້ງ ແລ້ວກໍດີໃຈ ເພາະວ່າເບົາລີຖາມເພິ່ນວ່າບໍ່ເຄີຍມີຜູ້ໃດມາໃຫ້ຈັ່ງຊີ້ນະ. ໂດຍ ກໍຝາກພໍ່ແມ່ພີ່ນ້ອງເນາະ ທີ່ຢູ່ໃກ້ແຖວໆນີ້ ຖ້າເຫັນຄລິບນີ້ແລ້ວກໍໄດ້ຜ່ານໄປຜ່ານມາເສັ້ນທາງນີ້ເນາະ ນາແລໄປໜອງແຄນເນາະ. ໂດຍ ໄປເມືອງຮຸນ ອຸດົມໄຊ ກໍມາຢ້ຽມຢາມເພິ່ນໄດ້ ມາໃຫ້ກຳລັງໃຈເພິ່ນໄດ້ ມາຊ່ວຍເຫຼືອເພິ່ນໄດ້ເນາະ ບໍ່ວ່າຈະເປັນເຄື່ອງເລັກເຄື່ອງນ້ອຍ ເຜັດເກືອແປ້ງນົວຫຍັງກໍແລ້ວແຕ່. ບ້ານໂຮມຈະເລີນເນາະເອີຍເນາະ. ໂດຍ ບ້ານໂຮມຈະເລີນ ຈະເລີນເນາະພີ່ນ້ອງ ເນາະ. ໂດຍ ໂດຍ ຖ້າຫາກວ່າຜູ້ໃຫຍ່ໃຈບຸນທ່ານໃດເນາະ ເຫັນໃນຄລິບນີ້ນະ ຖ້າຫາກວ່າຢາກຊ່ວຍເພິ່ນເນາະ ກໍ ໂດຍ ສາມາດ ໂດຍ ຊ່ວຍໄດ້ ໂດຍການກົດໄລກົດແຊເນາະ. ຖ້າຫາກວ່າບໍ່ມີກຳລັງຊັບເນາະ. ໂດຍ ກົດໄລກົດແຊເພື່ອໃຫ້ຄລິບນີ້ໄປຮອດໄປເຖິງຜູ້ທີ່ມີກຳລັງຊັບ ພໍທີ່ຈະຊ່ວຍເພິ່ນໄດ້ທາງດ້ານເຮືອນເນາະ. ເພິ່ນວ່າຢາກໄດ້ເຮືອນແບບມັນດີກວ່ານີ້ໜ້ອຍໜຶ່ງ. ແມ່ນ ເພາະວ່າຫຼັງຄາເຮົາໄປເບິ່ງກະມັນຖະຫຼົ່ມມາເນາະ. ແມ່ນ ກະມັນມີຄວາມສ່ຽງຫຼາຍທີ່ຈະປືດອອກນະ. ແມ່ນໆ ເພາະວ່າເພິ່ນເອົາສັງກະສີເກົ່າໄປໃສ່ ແລ້ວກໍຖ້າວ່າເປັນຍາມຮ້ອນລະດູນີ້ກໍໜ້າຈະຮ້ອນພໍສົມຄວນເນາະ. ສຸດໆ ແມ່ນ ເພາະຫຼັງຄາກໍຕ່ຳ ແລ້ວກໍອ້ອມກໍເປັນສັງກະສີແດ່ນະ. ໂດຍ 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 ຂະໜາດເພິ່ນບໍ່ມີກຳລັງ ເພິ່ນກໍຍັງພະຍາຍາມເຮັດສວນ ພະຍາຍາມລ້ຽງໄກ່ແດ່ນະ. ໂດຍ ເພິ່ນກໍຢາກຈະມີຊີວິດທີ່ດີກວ່ານີ້ອີກໜ້ອຍໜຶ່ງເນາະ ໃນບັ້ນປາຍຊີວິດຂອງເພິ່ນ ພໍ່ແມ່ພີ່ນ້ອງເອີຍ. ໂດຍ ກໍເອົາເປັນກຳລັງແຮງໃຈໃຫ້ກັບເພິ່ນໄປພ້ອມໆກັນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກໍເນາະ. ໂດຍ ຖ້າວ່າທ່ານໃດຢາກຊ່ວຍເຫຼືອກໍຕິດຕໍ່ມາຫາທີມງານເຮົາໄດ້ ບໍ່ວ່າຈະເປັນທາງຄູຄິວ ຄູດອຍ ບ່າວລີເນາະ. ໂດຍ ສາມຊ່ອງຂອງທີມງານເຮົາ ຕິດຕໍ່ມາໄດ້. ສຳລັບຄລິບນີ້ກໍຄູດອຍຖືກ້ອງໃຫ້ເຮົາເນາະ. ໂດຍ ກໍຈະໄດ້ ທາງທີມງານເຮົາຈະໄດ້ຂໍຕົວລາໄປກ່ອນ ເນາະ. ນັ້ນ ຊິໄດ້ເດີນທາງຕໍ່ພີ່ນ້ອງນີ້ ໃກ້ຊິຄ່ຳແລ້ວ ເສັ້ນທາງຍັງຍາວໄກເນາະ. ຄູຄິວກັບບ່າວລີກັບຄູດອຍກໍຕ້ອງກາບຂອບຄຸນ ຂອບຄຸນເດີເນາະ ທາງຜູ້ໃຫຍ່ໃຈບຸນທັງສອງທ່ານ ຄືແມ່ໂຣສເນາະ. ໂດຍ ແລ້ວກໍແມ່ລິນ ຂໍໃຫ້ທ່ານທັງສອງ ພ້ອມກັບ FC ເບິດສູ່ຜູ້ສູ່ຄົນເນາະ ຈົ່ງມີແຕ່ຊີວິດທີ່ສຸກສະຫງົບ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ທ່ານໄດ້ດັ່ງຄຳມັກຄຳປາດຖະໜາເນາະ. ສາທຸ ສາທຸ ໂອເຄເນາະ ບ່າວລີເນາະ. ໂອເຄເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຄລິບນີ້ທີມງານເຮົາຂໍຕົວລາໄປກ່ອນເນາະ. ໂດຍ ສະບາຍດີ ສະບາຍດີ. ສະບາຍດີ.